ຖືວ່າໄລ່ລວບລວມເບິ່ງເບິດແລ້ວ ແຕ່ລະຜູ້ແຕ່ລະຄົນມີນີ້ ແມ່ນຈຸບບໍ່ ແຜ່ນລູຊິງກັບຄ່າຊ່າງນີ້? ແມ່ນ ເພາະວ່າໄລ່ເບິ່ງຫານຳເຮົາມີ 6 ລ້ານ ແລ້ວກະນຳໃໝ່ອີກລ້ານໜຶ່ງເນາະ. ແມ່ນ ລ້ານ 7 ລ້ານ ລ້ານ 2 ແສນຢູ່ນຳໃໝ່ ລ້ານ 2 ໂດຍ ໂດຍ ກໍເປັນ 7 ລ້ານ ແລ້ວກໍນຳບ່າວນິວ ນຳບ່າວນິວຫາ ລ້ານ 9 ແສນ ໂດຍ ກໍເປັນ 9 ລ້ານກັບ 1 ແສນເນາະ. 3 ລ້ານ 7 ແສນ ແລ້ວກໍນຳບ່າວຕ້າອີກ 3 ລ້ານປາຍ 3 ລ້ານ 7 ແສນ. ເປັນເງິນກໍມັນຕົກຢູ່ 10 ປາຍລ້ານ 12 ລ້ານບໍ? ເງິນກີບເຮົານີ້ 2 3 ລ້ານ ແມ່ນໆ. ໂອເຄ ຊັ້ນ ຄັນລວບລວມກັນເບິດ ມີແຕ່ວ່າທາງຊ່າງຍາວລາວວ່າ ອັນຄ່າວຽກຕິ? ແມ່ນໆ. ໂອເຄ ບ່າວຕູນໂອນໄປລະພີ່ນ້ອງ ຊິມືດແດ່ໜ້ອຍໜຶ່ງ ເບິ່ງ ໃຫ້ພີ່ນ້ອງເພິ່ນເບິ່ງນີ້ກ່ອນ ນີ້ 1 ລ້ານກັບ ອ້າວ ພໍດີພີ່ນ້ອງເອີຍ ກ່ອນອື່ນກາບສຳບາຍດີ ແລະ ສະຫວັດດີເດີພີ່ນ້ອງ ສຳບາຍດີກັນເບິດສູ່ຄູ່ສູ່ຄົນເນາະ ພົບເຈີກັນເນາະ ໃນຄລິບນີ້ພີ່ນ້ອງເອີຍ. ພໍດີທາງບ່າວຕູນກໍມານັ່ງຢູ່ຮົ່ມກົກມະມ່ວງກັບກົກມະຂາມ ຢູ່ໝ່ອງຫຼັງເຮືອນຮ້າງ ແລະ ຂ້າງໆບ້ານນ້ອງແຕງຈິງເນາະ. ບັນຍາກາດຢູ່ນີ້ກໍປາໂຕ ລົມພັດເຢັນດີພີ່ນ້ອງເອີຍເນາະ. ພໍດີວ່າພີ່ນ້ອງເອີຍ ຖືໂອກາດທາງບ່າວຕູນກໍໄດ້ ພໍດີມີທາງນ້ອງພັດໄຊ ຈັ່ງແມ່ນໜ້າແຫຼ້ໜ້າດຳບາດນີ້ພີ່ນ້ອງເອີຍ. ພໍດີນ້ອງພັດໄຊເພິ່ນໂທມາຫາທາງບ່າວຕູນ ເລື່ອງເຮືອນນ້ອງນ້ອຍ ຄ່າອີ່ຫຍັງ ຄ່າແຜ່ນອາລູຊິງວ່າຊັ້ນ ຄືຈັ່ງວ່າເຫັນສົງເຫັນຊ່າງ ພໍ່ນ້ອງນິວບໍ ໄປເບິ່ງພີ່ນ້ອງເອີຍ. ລ່າສຸດນີ້ຄືຈັ່ງວ່າຕີປະເມີນລາຄາມາ ເຫັນຂຽນໃນຫົວຂໍ້ນີ້ຄືຈັ່ງວ່າ 5500 ຊັ້ນບໍພີ່ນ້ອງ ຖ້າບ່າວຕູນເບິ່ງບໍ່ຜິດນະ. ໄດ້ປ່ຽນແລ້ວບໍພໍ່ໃຫຍ່ຍາວເນາະ ຫຼືວ່າຈັ່ງໃດພີ່ນ້ອງ? ຖືວ່າພໍ່ນ້ອງນິວມາຮັບຊ່ວງຕໍ່ 5500 ນີ້ກະ ໂອ້ ທາງນີ້ແຫຼະໄດ້ປຽບພີ່ນ້ອງ ເພາະວ່າທາງພໍ່ໃຫຍ່ຍາວນີ້ໄດ້ຂຶ້ນໂຄງໃສ່ແປ້ນລົມ ພ້ອມແອ້ມທວນ ກໍຖືວ່າເລີຍເຄິ່ງມາແຫຼະ ເອົາ ເວົ້າງ່າຍໆຊະ ເລີຍເຄິ່ງແຫຼະ ເພາະວ່າມັນຂຶ້ນໂຄງມຸງຫຼັງຄານີ້ ທາງຊ່າງຍາວນີ້ເພິ່ນເອົານຳຢູ່ ພໍ່ໃຫຍ່ຊ່າງຍາວນີ້ເອົານຳຢູ່ 15000 ພີ່ນ້ອງເນາະ. ທາງບ່າວຕູນກໍບໍ່ຮູ້ວ່າທາງນ້ອງໆເພິ່ນນີ້ຄຸຍກັນແນວໃດ ຕົກລົງກັນແບບໃດ ຄືຈັ່ງວ່າໄດ້ປ່ຽນຊ່າງ ທາງບ່າວຕູນບໍ່ຈັກນຳອະດີດໂຕນີ້ພີ່ນ້ອງເອີຍ ເພາະວ່າມີແຕ່ແຈ້ງບອກວ່າ ງົບຂອງນ້ອງນ້ອຍມີຢູ່ນຳບ່າວຕູນນະ ມີຢູ່ 1 ລ້ານກັບ 2 ແສນ ພີ່ນ້ອງເອີຍ. ບ່າວຕູນແຈ້ງ ກໍບອກຢູ່ ຖ້າຫາກວ່າມີງົບເພີ່ມເຕີມເຂົ້າມາ ຫຼືຈັ່ງໃດ ຖ້າຫາກວ່າມັນບໍ່ພໍ ຫຼືມັນຂາດນິດໆໜ້ອຍໆ ກໍແມ່ນໄລ່ໃສ່ໂລດເດີນະ ຢູ່ນຳບ່າວຕູນນີ້ພີ່ນ້ອງເອີຍເນາະ. ກໍເລີຍພໍດີທາງນ້ອງເພິ່ນກໍເລີຍໂທມາບອກວ່າຊິຊື້ແຜ່ນອາລູຊິງວ່າຊັ້ນ ນ້ອງເພິ່ນໄລ່ເບິດລະ ງົບທີ່ມີຢູ່ນຳແຕ່ລະຜູ້ແຕ່ລະຄົນເນາະ. ພໍດີນ້ອງເພິ່ນກໍໄລ່ມາ ແລ້ວກໍອັດຂໍ້ຄວາມສຽງມາຢູ່ມື້ຄືນນີ້ກໍໄດ້ ເຫັນວ່າມື້ນີ້ບໍ່ ຊິເຂົ້າໄປສັ່ງແຜ່ນອາລູຊິງ ແລ້ວຊິເອົາໄປໃຫ້ວ່າຊັ້ນ. ແຕ່ວ່າຄ່າສົ່ງຄ່າຊ່າງນີ້ທາງບ່າວຕູນບໍ່ຮູ້ຊ້ຳວ່າມີຄົບແລ້ວບໍ່ ຫຼືວ່າຈັ່ງໃດເນາະ. ດຽວບ່າວຕູນຊິຂໍອະນຸຍາດຖາມທາງນ້ອງພັດໄຊເພິ່ນເບິ່ງກ່ອນພີ່ນ້ອງເອີຍ ເພາະວ່າທາງບ່າວຕູນກໍຢູ່ພີ້ລະ ຢູ່ເຊໂປນຢູ່ເນາະ. ເບິ່ງເດີພີ່ນ້ອງເດີ ດຽວຟັງນຳກັນເນາະ ດຽວບ່າວຕູນຈະໂທເບິ່ງກ່ອນ ນ້ອງເພິ່ນຊິວ່າງຢູ່ບໍ່ລະ. ລົມ ໃສເນາະບາດນີ້. ເອົາ ສະບາຍດີເດີພີ່ນ້ອງ ຄືມິດຈິມໆຢູ່ບາດນີ້. ໃສຄືບໍ່ຕິດຈັກ ຕື້ຕາດກໍບໍ່ມີ ຢ້ານບໍ່ມີສັນຍານຢູ່ເບິ່ງ. ເອົາອີກຮອບໜຶ່ງ. ໃສເດພີ່ນ້ອງເອີຍ. ຄືຈັ່ງວ່າມິດອິມຊິມຢູ່ບາດນີ້. ໂດຍນ້ອງ ສະບາຍດີ. ໂດຍ ສະບາຍດີອ້າຍ. ໂດຍ ເຮັດຫຍັງຢູ່ເນາະຕອນນີ້? ກຳລັງຊິສັ່ງເຄື່ອງ ສັ່ງເຄື່ອງໃຫ້ນ້ອງນ້ອຍເພິ່ນ. ສັ່ງເຄື່ອງ ເຄື່ອງຫຍັງເອີຍ? ເຄື່ອງສຳອາງບໍ່? ໂດຍ ອັນແປ້ງ ແປ້ງ. ໂອ້ ສັ່ງແປ້ງ. ບໍ່ແມ່ນ ອັນນັ້ນ ອັນອາລູຊິງເດ້. ໂອ້ ສັງກະສີ ມຸງຫຼັງຄາ. ໂອ້ ຕຽມຊິສັ່ງແຜ່ນອາລູຊິງໄປໃຫ້ນ້ອງເພິ່ນນີ້. ແມ່ນໆ ອ້າຍ. ຍັງອັນລວບລວມງົບຢູ່ຕອນນີ້. ຍັງບໍ່ພໍຊັ້ນບໍ? ໄດ້ເທົ່າໃດແລ້ວນະ? ໂດຍ ກະນຳເຮົາມີຢູ່ 6 ລ້ານ. ໂອ້ ແຕ່ວ່າເຮົາໄປໃຫ້ທາງຮ້ານເພິ່ນຂຽນບິນໃຫ້ຫາ ວານນີ້ຫາ ຄ່າອຸປະກອນລວມເບິດຫາ ມັນຕົກຢູ່ເງິນບາດຫາ 10,200 ບາດ ແລ້ວກະເງິນກີບອີກ ເງິນກີບຫາ 1,700,000 ອ້າຍ 1,700,000. ເຫັນເດ້ ມັນມີຢູ່ແທ້ 10 ກວ່າລ້ານເດ້ ເງິນກີບນີ້ 12 ລ້ານ. ອໍ 12,000 11,000 ກັບ 200. ບັດເປັນເງິນກີບຄືຊິໜ້ອຍແທ້ ລ້ານປາຍເດ້. ຢາກມືດແດ່ເດີພີ່ນ້ອງເດີ ຂໍໂທດຂໍອະໄພຫຼາຍ. ພໍດີທາງອ້າຍອັດຄລິບຢູ່ເດີນ້ອງເດີ. ສຳບາຍດີພີ່ນ້ອງເພິ່ນແດ່ເດີ. ໂດຍ ສະບາຍດີເດີ ພີ່ນ້ອງ FC. ຊິມືດແດ່ໜ້ອຍໜຶ່ງ. ມັນເປັນແນວໃດ ອັນ ມັນພໍຢູ່ບໍ່? ພໍດີທາງອ້າຍກໍຄືໄດ້ແຈ້ງໄປຫັ້ນແຫຼະວ່າຍັງມີຢູ່ສ່ຳເກົ່າ ບໍ່ມີມາເພີ່ມເລີຍ 1,200,000 ນຳອ້າຍນະ ງົບຂອງນ້ອງນ້ອຍນະ. ອໍ ໂດຍ ແມ່ນ ເຮົາວ່າ ຄະແນນເຮົາລວບລວມກັນເບິດ ມັນກະຊິພໍຢູ່ອ້າຍ ທາງເຂົາບ່າວຕ້າ ບ່າວນິວຫັ້ນນະ. ໄດ້ຢູ່ ຄ່າຊ່າງກະຊິຈຸກຢູ່. ຄ່າຊ່າງເພິ່ນເອົານຳເທົ່າໃດ ຄ່າຊ່າງ? ຄ່າຊ່າງ ເພິ່ນປ່ຽນຊ່າງແລ້ວອ້າຍ. ຊ່າງ ອ້າຍວ່າຢາກຖາມຢູ່ ເປັນຈັ່ງໃດມາຈັ່ງໃດ ຄືຈັ່ງໄດ້ປ່ຽນຊ່າງ ຖາມກ່ອນຈັກໜ້ອຍໜຶ່ງ ບໍ່ຮູ້ອີ່ຫຼີພີ່ນ້ອງເອີຍ ບໍ່ຕົ້ນກໍໄດ້. ຄືປ່ຽນຊ່າງນີ້ ຄືທາງພໍ່ຊ່າງຍາວເນາະ ທາງລາວວ່າ ລາວບໍ່ຄ່ອຍມີເວລາວ່າງ ລາວວ່າ. ລາວຄາວຽກ ຄືອັນ ເຫັນຫັ້ນນະ ທີ່ຜ່ານມາກະ ລາວວ່າ ຊ່ວງນີ້ກະມັນຍາມໄຮ່ຍາມນາແດ່ ແລ້ວກະຄາລູກແດ່ ລາວກະໄດ້ ແຕ່ຜູ້ໃຫຍ່ ໂດຍ ຜູ້ໃຫຍ່ຜູ້ທີ່ເພິ່ນຊ່ອຍມາຫັ້ນນະ ເຈົ້າຂອງເງິນ ເຈົ້າ ເພິ່ນວ່າຢາກໃຫ້ປ່ຽນເອົາຊ່າງຜູ້ອື່ນໄດ້ບໍ່ ເພິ່ນວ່າ ເພິ່ນເຫັນພໍ່ຊ່າງຍາວບໍ່ຄ່ອຍມີເວລາ. ອໍ ເພິ່ນບໍ່ຄ່ອຍວ່າງບໍ່ຊ່ວງນີ້? ແມ່ນໆ ກໍໄດ້ປ່ຽນ. ໂດຍ ກໍເລີຍວ່າ ໂດຍ ກໍເລີຍວ່າທາງບ່າວນິວເພິ່ນວ່າເພິ່ນຫາ ທີແລກເພິ່ນຖາມທີມງານຊ່າງອາດ. ໂດຍ ພາຍມືສັ່ນ ຊ່າງອາດຊ່າງຍາວ. ອໍ ແລ້ວເພິ່ນວ່າແນວໃດ ທີມງານອ້າຍ ເພິ່ນກໍຄາວຽກບໍ່ນັ້ນ ກໍເລີຍວ່າເພິ່ນໃຫ້ພໍ່ເພິ່ນມາເຮັດ ພໍ່ກັບໝູ່ເພິ່ນ ພໍ່ບ່າວນິວຫັ້ນນະ. ອໍ ພໍ່ນ້ອງນິວ. ໂດຍ ເພິ່ນມາປະເມີນລະບໍ່? ໂດຍ ເທົ່າໃດອັນຄ່າມຸງນັ້ນນະ? ຄ່າມຸງ ເພິ່ນເອົານຳ 5,500 ບາດ. 5,500 ບາດ. ແມ່ນ ຄ່າຊ່າງມຸງ. ແລ້ວເພິ່ນລົງມືເຮັດມື້ໃດບາດນີ້ ຫຼືວ່າລໍເຄື່ອງມານີ້ແມ່ນໄປເລີຍບໍ່? ແມ່ນ ກໍວ່ານັ້ນແຫຼະອ້າຍ ຕອນນີ້ລົມກັນວ່າ ມື້ນີ້ ຊິສັ່ງເຄື່ອງໃຫ້ເພິ່ນ ແລ້ວມື້ອື່ນນະຊິໃຫ້ຊ່າງມາເຮັດເລີຍວ່າຊັ້ນ. ຖືວ່າໄລ່ລວບລວມເບິ່ງເບິດແລ້ວ ແຕ່ລະຜູ້ແຕ່ລະຄົນມີນີ້ ແມ່ນຈຸບບໍ່ ແຜ່ນລູຊິງກັບຄ່າຊ່າງນີ້? ໂດຍ ແມ່ນ ເພາະວ່າໄລ່ເບິ່ງຫານຳເຮົາມີ 6 ລ້ານ ແລ້ວກະໜ້າໄມ້ອີກລ້ານໜຶ່ງເນາະ. ແມ່ນ ລ້ານ 7 ລ້ານ ລ້ານ 2 ແສນຢູ່ໜ້າໄມ້ ລ້ານ 2 ໂດຍ ໂດຍ ກໍເປັນ 7 ລ້ານ ແລ້ວກໍນຳບ່າວນິວ ນຳບ່າວນິວຫາ ລ້ານ 9 ແສນ ໂດຍ ກໍເປັນ 9 ລ້ານກັບ 1 ແສນເນາະ. 3 ລ້ານ 7 ແສນ ແລ້ວກໍນຳບ່າວຕ້າອີກ 3 ລ້ານປາຍ 3 ລ້ານ 7 ແສນ. ເປັນເງິນກໍມັນຕົກຢູ່ 10 ປາຍລ້ານ 12 ລ້ານບໍ? ເງິນກີບເຮົານີ້ 2 3 ລ້ານ ແມ່ນໆ. ໂອເຄ ຊັ້ນ ມີລວບລວມກັນເບິດ ມີແຕ່ວ່າທາງຊ່າງຍາວລາວວ່າ ອັນຄ່າວຽກຕິ? ແມ່ນໆ. ກະວ່າລາວວ່າ ຄືໄປມື້ນີ້ເຮົາກໍໄປຫາລາວຢູ່ ລາວກະຍັງຄາອັນໄຖນາ ຄາຢອດເຂົ້າລາວຢູ່ ລາວກະໄດ້ ຊ່ວງນີ້ກໍເຂົ້າໄປຫາເພິ່ນຢູ່ ຊ່ວງມັນເນາະ ຊິວ່າແນວໃດ ລະດູທຳໄຮ່ທຳນາ ຫາຊ່າງຜູ້ທີ່ເພິ່ນວ່າງ. ເອົາ ໄລ່ໃນສ່ວນໃດ ຊ່າງຄົນໃດກະ ຄຳວ່າລາຄາພໍໄປພໍມາກະຈັດແຈງໂລດລະ ໂລດເດີ. ເພາະວ່າທາງອ້າຍກໍຍາກວຽກທາງພີ້ນຳແດ່ ຊິລົງໄປເບິ່ງນຳກໍໄດ້ ໄກຢູ່ດອກ ຫຼາຍຜູ້ຫຼາຍຄົນຢູ່ເດ້ ເບິ່ງນຳກັນຢູ່. ໂດຍ. ເພາະວ່າມັນກໍຄືເວົ້າ ໂດຍ. ໂດຍ. ເຈົ້າ ເຈົ້າ ສຳບາຍດີ ບໍ່ຕ້າບໍ່? ໃຫ້ນຳກະເອັມຮ້ອຍມື້ລະຂວດເດີເຮົານະ. ຮະ? ເອັມຮ້ອຍມື້ລະຂວດເດີວ່າ. ເອັມຮ້ອຍມື້ລະຂວດ. ເອັມຮ້ອຍມື້ລະຂວດ ຂ່າວບໍ່ໄດ້ມາເບິ່ງນຳເດ້. ເອີ ວ່າເດີເຮີ້ຍ. ຫ້າມື້ຫ້າຂວດໂລດແລ້ວນີ້ເນາະ. ບໍ່ຢາກໄດ້ ເອີ ເຮັດນານແລ້ວເລີຍເນາະ. ເອີ ມັນຈັ່ງໄດ້ກິນເອັມຮ້ອຍຫຼາຍວ່າຕິ. ໂອ້ຍ ໄດ້ກິນເອັມຮ້ອຍຫຼາຍ ວ່າເລີກເຫັນວ່າກໍໄດ້. ຊ່ອຍບໍ່ໄດ້ໂຊ ເຫັນຢູ່ວ່າກາຍນ້ອງໆຂຶ້ນໄປ. ເອີ ເອົາເນາະ ກະພ້າວຂຶ້ນມານີ້ແຫຼະ ບ່າວຕ້າເອີຍ ຂຶ້ນມາ ເພາະວ່າທາງເຮືອນນ້ອງໃຈດີເພິ່ນກະເລີ່ມລົງມືເຮັດກົບໄມ້ກົບຫຍັງແລ້ວ ແລ້ວກະວັນທີ 28 ນີ້ວ່າຊິຍຸກຊິຍໍວ່າຊັ້ນ ມື້ງາມຍາມດີ. ໂຊຈະໂຊທາງນັ້ນກໍໄດ້. ໂດຍ ເອົາ ມີຈັ່ງໃດກໍຝາກນັ້ນແຫຼະ ເບິ່ງ ພາກັນເບິ່ງນຳກັນໃຫ້ມັນແລ້ວມັນທົ່ວ ວຽກການງານທາງນັ້ນກໍໄດ້. ໄດ້ ໄດ້ ບໍ່ຕ້ອງເປັນຫ່ວງ. ໂດຍ ບໍ່ຕ້ອງເປັນຫ່ວງ. ມີແຕ່ວ່າອັນນັ້ນ ຄຳຈັ່ງຊັ້ນແຫຼະ ສົ່ງ QR ມາໃຫ້ອ້າຍແດ່ເດີ ດຽວອ້າຍຊິໂອນເງິນໃຫ້. ໂດຍ ໂອເຄ ອ້າຍ. ສົ່ງໄປແລ້ວ. ສົ່ງມາແລ້ວບໍ່? ໝູສຸກ. ໃຊ່ ໃຊ່. ສັນຍານບໍ່ຄ່ອຍມີເນາະ ອອດແອດ ອອດແອດຢູ່. ໂດຍ. ໂອເຄ ໂອເຄ ປະມານລ້ານ 2 ແມ່ນ ສັນຍານ ບໍ່ຢາກດີ. ເອົາ ມີແຕ່ວ່າດຳເນີນການໂລດ ໃຫ້ມັນແລ້ວມັນທົ່ວເນາະ ເພາະວ່າຂຶ້ນໂຄງໄວ້ແລ້ວ ມັນພັດບໍ່ໄດ້ມຸງ ມັນກໍຄືເວົ້າຫັ້ນແຫຼະພີ່ນ້ອງເອີຍ. ໂດຍ ສຳບາຍດີບໍ່ໄດ້. ເອົາ ໂອເຄ ຊັ້ນ ຂອບໃຈນ້ອງຫຼາຍ ໆ. ໂດຍ ໂດຍ. ໂອເຄ ໂອເຄ ດຽວໂອນເງິນໃຫ້. ໂດຍ ຂອບໃຈຄື ໂອເຄ. ໂດຍ. ໂດຍ ໂດຍ ສະບາຍ ສະບາຍດີ. ເອົາ ພໍດີທາງບ່າວຕູນກະນີ້ພີ່ນ້ອງເອີຍ ບໍ່ໄດ້ຢູ່ເບິ່ງນຳນ້ອງໆເພິ່ນ ແລ້ວກະເຫັນເພິ່ນດຳເນີນການ ກະມີແຕ່ວ່າທາງບ່າວຕູນ ເພື່ອເປັນການບໍ່ເສຍເວລາ ໃຫ້ມັນສະດວກສະບາຍ ກະແມ່ນນີ້ແຫຼະ ຊິໂອນເງິນເອົາເນາະ ຊິຝາກເງິນໃຫ້ທາງນ້ອງເພິ່ນຮ່ວມສົມທົບກັນຫັ້ນແຫຼະ ເພາະວ່ານຳບ່າວຕູນກະງົບກະບໍ່ໄດ້ຫຼາຍປານໃດພີ່ນ້ອງເອີຍ 1 ລ້ານກັບ 2 ແສນ ຕັ້ງແຕ່ດົນໆ ແຕ່ບ່າວຕູນອັນແຈ້ງໃຫ້ກັບນ້ອງໆເພິ່ນຕັ້ງແຕ່ດົນແລ້ວລະ ແລ້ວກະບໍ່ມີມາເພີ່ມຕື່ມເລີຍ ເຮືອນນ້ອງນ້ອຍກໍໄດ້ພີ່ນ້ອງເອີຍ. ກະທີແລກກໍຄິດຢູ່ ບ່າວຕູນກໍປາໂທ້ ວ່າມັນຂຶ້ນໂຄງມັນຫຍັງໄວ້ແລ້ວນີ້ ຖ້າວ່າບໍ່ໄດ້ມຸງປີນີ້ນີ້ພໍແຮງແລ້ວວ່າ ເພາະວ່າທັງແດດທັງຝົນນຳແດ່ ຕົກລົງໃສ່ກໍແນ່ນອນແຫຼະພີ່ນ້ອງເອີຍ ຕາກແດດຕາກຝົນນີ້ກໍໄມ້ເນາະ ມັນກໍຜຸພັງໄປນຳແຫຼະ. ເອົາ ຖ້າໃນເມື່ອມີມາແນວນີ້ແລ້ວກໍດີໃຈນຳບ່າວຕູນກໍໄດ້ ຜູ້ໃຫຍ່ຫຼາຍໆທ່ານ ຫຼາຍໆຊ່ອງທາງ ທີ່ເພິ່ນໄດ້ຮ່ວມສົມທົບ ເຂົ້າມາ ແລ້ວກະຈົນເກີດມີງົບເຂົ້າມາເພີ່ມຕື່ມ ຈົນໄດ້ຈົບພໍດີວ່າຊັ້ນຊະ ເລື່ອງຫຼັງຄົງຫຼັງຄາ ແລ້ວກະລວມເຖິງຄ່າຊ່າງນຳແດ່ພີ່ນ້ອງເນາະ. ມີແຕ່ວ່າດຽວບ່າວຕູນຈະໂອນເງິນໃຫ້ທາງນ້ອງເພິ່ນກ່ອນພີ່ນ້ອງເອີຍ. ແຊບບໍ່ ອ້າຍຫວຽດ ແຊບບໍ່? ມາຈັດແຈງໃຫ້ກ່ອນພີ່ນ້ອງເອີຍ ວ່າພີ່ນ້ອງເພິ່ນຖ້າຢາກຊື້. ກິນໄປເດ້ຢູ່ນີ້ເນາະ ຄັກອີ່ຫຼີ. ງາມຢູ່ເນາະ ຢູ່ນີ້ເນາະ ກວ້າງອີ່ຫຼີເດ້ ຢູ່ເທິງນີ້ພີ່ນ້ອງ ປາດໂທ້. ເພິ່ນບໍ່ຂາຍບໍ່ ຈັກ 50 ລ້ານເນາະ. ໂອ້ຍ ຢ້ານບໍ່ໄດ້ຍິນຊ້ຳ. ດິນນີ້ ດິນນີ້ ຫ້ອງການ ອັນນີ້ນະ. ຄັນ 50 ລ້ານບາດນີ້ ເພິ່ນໜ້າຈະພັງຢູ່. ໂອ້ 50 ລ້ານບາດ ຊິໂຫດແທ້ຕິ. 50 ລ້ານກີບນີ້ຍາກຢູ່. ຍາກບໍ່? ຄືຢູ່ຫວຽດນາມ. ອ່ະ ພີ່ນ້ອງເອີຍ ໃສ່ດີບາດນີ້ ສັນຍານຂອງຂະນ້ອຍມັນຄືບໍ່ຂຶ້ນເນາະ. ຂ້ອຍກໍຂຶ້ນຍໍຫຍັງກ່ອນ ຄືບໍ່ຕົກກ່ອນ ກ່ອນເລີຍຂຶ້ນຍໍ. ໂອເຄ ມາບາດນີ້ 1,200,000 ອ້າຍ ເຮົາຂໍເວລາຈັກໜ້ອຍ ເຮົາອັດຄລິບກ່ອນເດີ ແປັບໜຶ່ງເດີ. ລາວມານັ່ງເຊົ່າຮົ່ມນຳພີ່ນ້ອງເອີຍ. ອ່ະ ໂອເຄ ບ່າວຕູນໂອນໄປແລ້ວພີ່ນ້ອງ. ຊິມືດແດ່ໜ້ອຍໜຶ່ງ ເບິ່ງ ໃຫ້ພີ່ນ້ອງເພິ່ນເບິ່ງນີ້ກ່ອນ. ນີ້ 1,200,000 ຖືວ່າເບິດພີ່ນ້ອງເອີຍ ງົບທີ່ບ່າວຕູນມີຢູ່ ນະຕອນນີ້ ສຳລັບເຮືອນຂອງນ້ອງນ້ອຍເນາະ. ບ່າວຕູນບໍ່ໄດ້ລົງໄປ ກະນີ້ແຫຼະ ຝາກໃຫ້ທັງນ້ອງທັງນຸ່ງເພິ່ນດຳເນີນການຈັດການເນາະ. ໃສ່ຫາລືມສົ່ງສະລິບໃຫ້ລະບາດນີ້. ໂດຍ ນ້ອງ ອ້າຍສົ່ງໄປແລ້ວເດີ ເຫັນຢູ່ບໍ່? ມາຕິ່ງຢູ່ພີ້ ເຂົ້າພີ້ບໍ່ບາດນີ້? ນີ້ ມາສົ່ງໃຫ້ກ່ອນ. ນີ້ ສົ່ງໃຫ້ອີກຮອບໜຶ່ງພີ່ນ້ອງເອີຍ. ໂດຍ ອ້າຍເຫັນແລ້ວ ຂອບໃຈຫຼາຍໆເດີ ດຽວເຮົາຊິຈັດການໃຫ້. ໂອເຄ ກໍຖືວ່າເຂົ້າລະພີ່ນ້ອງເອີຍເນາະ. ເອົາ ກໍຖືວ່າແລ້ວເສັດສິ້ນເປັນທີ່ຮຽບຮ້ອຍໃນຄລິບນີ້ເດີພີ່ນ້ອງເດີ. ຖືວ່າໄດ້ແຈ້ງທາງພໍ່ແມ່ພີ່ນ້ອງ FC ເນາະ FC ຂອງນ້ອງນ້ອຍເນາະ ເບິດສູ່ຄູ່ສູ່ຄົນພີ່ນ້ອງເອີຍ. ແລ້ວກະລວມເຖິງທາງຜູ້ໃຫຍ່ໃຈດີໃຈບຸນເພິ່ນເນາະ ທີ່ເພິ່ນໄດ້ຝາກເງິນມາໃຫ້ທາງບ່າວຕູນນີ້ເປັນສະພານບຸນໃຫ້ເນາະ. ກະທາງອ້າຍບຸນຊີພີ່ນ້ອງເອີຍ ອ້າຍໃຈດີຢູ່ຝັ່ງໄທເນາະ ທາງອ້າຍເພິ່ນກະໄດ້ຮ່ວມສົມທົບມາຕັ້ງແຕ່ດົນແລ້ວລະ ແລ້ວກະງຽບເລີຍເນາະ. ທາງບ່າວຕູນກໍບໍ່ໄດ້ມີມາເພີ່ມເຕີມອີກເນາະ. ເອົາ ກໍຖືວ່າໄດ້ຮ່ວມສົມທົບນຳນ້ອງໆເພິ່ນ ຖືວ່າແລ້ວເສັດສິ້ນເປັນທີ່ຮຽບຮ້ອຍເນາະ. ກ່ອນອື່ນທາງບ່າວຕູນກໍຕ້ອງຂໍຂອບບຸນຂອບຄຸນ ຂອບອົກຂອບໃຈທາງອ້າຍບຸນສີຫຼາຍໆເນາະ ທີ່ມີນ້ຳຈິດນ້ຳໃຈບິແບ່ງມາຊ່ອຍທາງນ້ອງນ້ອຍເນາະ ແລ້ວກະລວມເຖິງຜູ້ໃຫຍ່ຫຼາຍໆຊ່ອງທາງ ຫຼາຍໆທ່ານ ເບິດສູ່ຄູ່ສູ່ຄົນພີ່ນ້ອງເອີຍ ຮ່ວມສົມທົບເຂົ້າມາຈົນພໍຄ່າແຜ່ນອາລູຊິງ ມຸງຫຼັງຄາເຮືອນນ້ອງນ້ອຍ ແລ້ວກະພໍທັງຄ່າສ້າງນຳເນາະ. ກໍຂໍໃຫ້ບຸນກຸສົນໃນຄັ້ງນີ້ເນາະ ທີ່ໄດ້ຮ່ວມສົມທົບມາ ກໍຂໍໃຫ້ເກີດຜົນເນາະ ເກີດປະໂຫຍດ. ຈັ່ງໃດກໍຂໍໃຫ້ຢູ່ດີມີແຮງເນາະ ຄວາມເຈັບຢ່າສູ່ໄດ້ ຄວາມໄຂ້ຢ່າສູ່ມີເດີ ປາດຖະໜາສິ່ງໃດ ຂໍໃຫ້ສົມຄຳມຸ່ງໝັ້ນດັ່ງປາດຖະໜາ ບໍ່ວ່າຊິເຮັດທຸລະກິດການງານໃດໆ ຄ້າຂາຍຫງາຍມືຫຍັງຢູ່ ນະຕອນນີ້ກໍຂໍໃຫ້ຈະເລີນຮຸ່ງເຮືອງໃນໜ້າທີ່ການງານຕະຫຼອດປີ ແລະ ຕະຫຼອດໄປເດີເນາະ. ສິ່ງທີ່ສຳຄັນກໍຂໍໃຫ້ສຸຂະພາບຈົ່ງຢູ່ດີມີແຮງເນາະ ໂຊກໝານລ່ຳລວຍ ສາທຸເດີເນາະ. ເອົາ ດີໃຈນຳຫຼາຍໆ ດີໃຈນຳອີກຄັ້ງໜຶ່ງ ແລ້ວກະຍັງເຮືອນນ້ອງອູນ້ອງອີ ພີ່ນ້ອງເອີຍ ບ່າວຕູນກະດຽວຊິລົມທາງບ່າວລີອີກຮອບໜຶ່ງເນາະ ເພາະວ່າງົບແຜ່ນອາລູຊິງນີ້ພໍຮູ້ແລ້ວ ແລ້ວກະໄລ່ເບິ່ງນະ ພໍຮູ້ແລ້ວ ເພາະວ່າຢູ່ນຳບ່າວຕູນນີ້ມີຂອງງົບຂອງນ້ອງອູນ້ອງອີນີ້ປະມານ 7 ລ້ານ 7 ລ້ານໜ້ອຍໆ ພີ່ນ້ອງເອີຍ ໜ້າຈະບໍ່ພໍກໍໃກ້ຄຽງລະ. ບ່າວຕູນດຽວຊິລົມປຶກສາກັບທາງບ່າວລີເບິ່ງກ່ອນ ເພາະວ່າມີຢູ່ນຳສອງຄົນນີ້ ຕາມທີ່ບ່າວຕູນໄດ້ເບິ່ງນີ້ ມີນຳບ່າວລີກັບບ່າວຕູນນີ້ ງົບເຮືອນນ້ອງອູນ້ອງອີເດີພີ່ນ້ອງເດີເນາະ. ເປັນອີກເຄສໜຶ່ງ ນັ້ນກໍໄດ້ຂຶ້ນໂຄງອີ່ຫຍັງໄວ້ລຽບຮ້ອຍ ຂະໜາດກໍສ່ຳດຽວກັນພີ່ນ້ອງເອີຍເນາະ. ເອົາ ດຽວຈັ່ງວ່າກັນອີກເທື່ອໜຶ່ງພີ່ນ້ອງເອີຍ. ຂອບບຸນຂອບຄຸນຫຼາຍໆ ທັງ FC ຢູ່ດີມີແຮງເບິດສູ່ຄູ່ສູ່ຄົນ. ສຳລັບຄລິບນີ້ບ່າວຕູນລ່ຳລາແລ້ວເດີພີ່ນ້ອງເດີ. ສຳບາຍດີເດີພີ່ນ້ອງ ໄປ.